ຜູ້ຍິງຄົນນີ້ແກ້ງທຳເປັນຍ່າງຕາມກັບເສດຖີ. ໃນລະຫວ່າງນັ້ນ, ນາງກໍໃຊ້ມືແອບຫຍິບກະເປົາເງິນຂອງເສດຖີ. ເມື່ອແຍກຈາກກັນ, ນາງຍ່າງຜ່ານມຸມລັບແລ້ວໂຍນກະເປົາເງິນຂອງເສດຖີໃຫ້ກັບໝູ່ຂອງນາງ. 1 ຊົ່ວໂມງຜ່ານໄປ, ເສດຖີຕາມຫານາງ ເພາະເຂົາສົງໄສວ່ານາງເປັນຄົນເອົາກະເປົາຂອງເຂົາໄປ. ເສດຖີຖອກສິ່ງຂອງໃນກະເປົາຂອງຜູ້ຍິງແຕ່ກໍບໍ່ພົບ. ນາງຈຶ່ງຖອດເສື້ອຄຸມອອກເພື່ອສະແດງຄວາມຈິງໃຈ. ໃນລະຫວ່າງນັ້ນ, ພະນັກງານຄົນໜຶ່ງກໍໄດ້ນຳກະເປົາເງິນຂອງເສດຖີມາຄືນ. ຈົນເມື່ອທັງສອງບັງເອີນເຈີກັນທີ່ຮ້ານອາຫານ, ແຕ່ສຳລັບນາງແລ້ວ, ນີ້ບໍ່ແມ່ນຄວາມບັງເອີນ. ມັນຄືແຜນທີ່ນາງວາງໄວ້ ເພື່ອໃຫ້ນາງເຂົ້າໃກ້ເຂົາໄດ້ງ່າຍຂຶ້ນ. ທັງສອງດື່ມເຫຼົ້າຮ່ວມກັນ, ແຕ່ໃນລະຫວ່າງທີ່ເສດຖີກຳລັງດື່ມ, ນາງກໍແອບຖອກເຫຼົ້າໃນຈອກຂອງນາງຖິ້ມ ແລະ ໃນຂະນະທີ່ເສດຖີໄປເຂົ້າຫ້ອງນ້ຳ, ນາງກໍໄດ້ລັກບັດ ແລ້ວສົ່ງຕໍ່ໃຫ້ໝູ່ຂອງນາງທີ່ປອມໂຕເປັນເດັກເສີບ. ເມື່ອໄດ້ບັດມາແລ້ວ, ນາງຈຶ່ງອ່ອຍເສດຖີ ເພື່ອໃຫ້ໝູ່ຂອງນາງນຳບັດປອມມາໃສ່ໄວ້ແທນ. ມື້ຕໍ່ມາ, ນາງມາຊື້ສາຍຄໍເພັດລາຄາແພງ. ນາງໃຫ້ພະນັກງານຫຍິບສາຍຄໍອີກເສັ້ນມາໃຫ້ນາງລອງ. ໃນລະຫວ່າງນັ້ນ, ນາງກໍໄດ້ສັບປ່ຽນເອົາຂອງປອມມາໃສ່ແທນ, ແລ້ວເອົາສາຍຄໍຂອງແທ້ໃສ່ໃນກະເປົາ. ຖ້າເຈົ້າຄິດວ່ານາງເຮັດແບບນີ້ບໍ່ໜ້າລອດ, ແຜນຂອງນາງແນບນຽນກວ່ານັ້ນ. ໃນລະຫວ່າງນັ້ນ, ຕຳຫຼວດກໍບອກວ່ານາງຄືມິດສາຊີບ. ນາງພະຍາຍາມໜີ, ແຕ່ກໍສາຍເກີນໄປແລ້ວ. ເຊິ່ງຕຳຫຼວດທັງສອງຄືໝູ່ຮ່ວມແກ້ງຂອງນາງເອງ.